ໂອ້ ອອກຢູ່ເນາະ ໃສຄັກເນາະ. ວິຖີຊີວິດເຜົ່າມັງກອງ ວິຖີຊີວິດເຜົ່າມັງກອງ. ໂອ້ ຫຼາຍຄັກເລີຍເນາະ. ໂອ້ ປານີດຄັກເນາະ. ຝານີ້ເອົາໂຕນີ້ແອ້ມກໍໄດ້ເດ້ນີ້ເນາະ. ໄດ້ຢູ່. ປູພື້ນທົນຂະໜາດນັ້ນ ມັນໜາເດ້ເນາະ. ກໍເປັນວ່າປາຍພຸ້ນເນາະ. ແມ່ນ. FC ລະປີດເດ້ພີ່ນ້ອງເດ້ ບໍ່ທຳມະດາເດ້. ມື້ນີ້ປະດາດິນມາຢາມນ້ອງຊາຍອາລົວ. ແມ່ນ. ຖືກບໍ່ຊື່? ນ້ອງຊາຍອາລົວເນາະ ເພິ່ນກໍເຮັດຢູທູບຄືກັນໄດ໋ ແຕ່ວ່າຫາກໍເລີ່ມເຮັດເນາະ. ກໍເຮົາແວ່ອັນຊື້ອັນຜັກຊອຍແມ່ຕູ້ຢູ່ແຖວໆບ້ານດົງແຫຼະ ແຖວໆເຊໂປນນະ ແລ້ວກໍເອົາມາຝາກນ້ອງອາລົວ. ອັນນີ້ຄືບ້ານລະປີດເນາະ ນ້ອງຊາຍ ບໍ່ມີຫຍັງມາຝາກເລີຍ ໂດຍ ຂະໜົມມາຕ້ອນລູກ ແລ້ວກໍຜັກ ເອົາໄປເຮັດແກງກິນ. ຕ້ອນເມຍອາລົວນຳກໍໄດ້. ເອີ ເອົາໄປຕ້ອນເມຍເລີຍ. ບໍ່ຢາກບອກວ່າມີເມຍນະ ດຽວສາວໆຊິອົກຫັກ. ແມ່ນ. ແມ່ນ. ຮັກຕ່າງປະເທດ. ໂດຍ ຂອບໃຈ. ເອີ ເອົາ ຕ້ອນລູກຕ້ອນຫຼານ. ສະບາຍດີທຸກຄົນ ຕອນນີ້ບ່າວລັດຢູ່ທີ່ໝູ່ບ້ານລະປີດເນາະ ເຂດຊົນນະບົດອີກແຫ່ງໜຶ່ງຂອງເມືອງນອງ ແຂວງສະຫວັນນະເຂດ ທີ່ຫ່າງໄກສອກຫຼີກຕໍ່ 35 ກິໂລແມັດຈາກນີ້ຫາຕົວເມືອງ. ໄດ້ຂອງຝາກຂອງຕ້ອນມາຕ້ອນນ້ອງອາລົວເນາະ. ໂຕນີ້ຜັກຫອມ ຜັກຫອມບົວພາສາລາວ ພາສາໄທເອີ້ນວ່າຫອມຕົ້ນ ຕົ້ນຫອມເນາະ. ອັນນີ້ກະປາງລະເບີດພີ່ນ້ອງເອີຍນີ້ ກະປາງລະເບີດແຕ່ສົງຄາມເຫັນບໍ່? ເອົາມາເກີດປະໂຫຍດເຫັນບໍ່? ໝູນໃຊ້ໃຫ້ເກີດປະໂຫຍດ. ອັນນີ້ສວນຜັກຂອງນ້ອງອາລົວນີ້. ນີ້ ສະແດງວ່າເພິ່ນຍັງຕຳເຂົ້າດ້ວຍຄົກມືຢູ່ເດ້ ບ້ານນ້ອງອາລົວນີ້. ເພິ່ນເປັນຄູອາສາເດ້ ຄູອາສາປະຈຳແຖວນີ້ແຫຼະ ສອນຢູ່ໃນເຂດນີ້ແຫຼະ ເຂດຊົນນະບົດຂອງເມືອງນອງນີ້ແຫຼະ. ເພິ່ນສອນຢູ່ບ້ານນີ້ບໍ່? ແມ່ນໆ. ອໍ ສອນຢູ່ບ້ານລະປີດເນາະ ສອນປະຖົມ. ຍັງຕຳເຂົ້າຢູ່ຫວາ? ຕຳເຂົ້າຢູ່. ໂອ້ ຢູ່ນີ້ມີອີກໜ່ວຍໜຶ່ງເນາະ ຄົກນີ້. ນີ້ ຍັງໃໝ່ໆເລີຍ. ໄຟຟ້າໄດ້ແລ້ວ ໄຟຟ້າເຮືອນນ້ອງເນາະ. ໄດ້ຢູ່. ມີໄຟແລ້ວ. ມີ. ແຕ່ວ່າຄືນອິນເຕີເນັດ ອິນເຕີເນັດບໍ່ມີ. ອິນເຕີເນັດບໍ່ມີເນາະ. ມີແຕ່ສັນຍານໂທໄດ້. ໂອ້ ອຶດ. ແຕ່ວ່າອິນເຕີເນັດຫຼິ້ນເຟສຫຼິ້ນຫຍັງບໍ່ໄດ້ ຕ້ອງໄປຫຼິ້ນຢູ່ທາງ. ຕ້ອງໄປຫຼິ້ນຢູ່ທາງພຸ້ນ. ແມ່ນ. ຈັ່ງໃດນະ ຈຸດບ່ອນເປັນໂນນໆຫັ້ນແມ່ນບໍ່? ແມ່ນ. ຈຸດນັ້ນເນາະ ມື້ວານນີ້ກໍເຊັກເບິ່ງຢູ່ ກໍເຫັນຢູ່ ໄດ້ຢູ່ຂີດໜຶ່ງສອງຂີດ. ອອກມາແຖວນີ້ແລ້ວເລີຍແມ່ນບໍ່? ແລ້ວ. ຢູ່ເທິງເຮືອນກໍບໍ່ມີ? ມີແຕ່ວ່າໜ້ອຍໜຶ່ງ. ອໍ ເອີ ແລ້ວບັດນີ້ແຖວນີ້ນີ້ ເປັນເຈັບເປັນໄຂ້ນີ້ ໄປສຸກສາລາ ຫຼືວ່າໂຮງໝໍຢູ່ໃສ? ສຸກສາລາຢູ່ບ້ານໂພນວັງມີຫັ້ນ. ໂພນວັງມີເນາະ ໄປນີ້ໄກເຕີບເລີຍເນາະ ປະມານ ປະມານ 7 ຫຼັກ 6 ຫຼັກນີ້ແຫຼະ. ໂອ້ ປະມານ 6 7 ຫຼັກ 8 ຫຼັກ. ແລ້ວຄອບຄົວນ້ອງເຮັດນາບໍ່ ຫຼືເຮັດໄຮ່? ເຮັດໄຮ່. ໄຮ່ເນາະ. ສວນ. ໂອ້ ໄກບໍ່? ບໍ່ ບໍ່ໄດ້ໄກ. ບໍ່ໄດ້ໄກ. ປະມານຈັກຊົ່ວໂມງໄປ? 1 ຊົ່ວໂມງ. 1 ຊົ່ວໂມງ. ແມ່ນ. ຍ່າງບໍ່ ຫຼືຂີ່ລົດ 1 ຊົ່ວໂມງ? ອໍ ກໍຊິປະມານຢູ່ 3-4 ກິໂລແມັດເນາະ. ແມ່ນ. ປະມານນັ້ນແຫຼະພີ່ນ້ອງ. ຕຳຫູກນຳບໍ່ນີ້ນະ? ແມ່ນ. ແມ່ນຜູ້ໃດຕຳນີ້? ແມ່. ນ້ອງກໍເປັນບໍ່? ບໍ່ເດີ ບໍ່ເປັນ. ອັນນີ້ເຂົາເອີ້ນລາຍຫຍັງນີ້? ລາຍປະຈຳເຜົ່າມັງກອງບໍ່? ບ້ານນ້ອງນີ້ເຜົ່າມັງກອງໝົດບ້ານເລີຍບໍ່? ແມ່ນ ໝົດບ້ານ. ໂອ້ ເຂດເຮົາເລີຍ. ອ້າຍຂໍອະນຸຍາດເປີດເບິ່ງໄດ້ບໍ່? ໄດ້ ໄດ້. ເປີດເບິ່ງ. ໂອ້ ລາຍຄັກເລີຍເນາະ. ອັນນີ້ເຂົາເອີ້ນມີຫຍັງ ຕີນສິ້ນບໍ່ ຫຼືວ່າແພຫຍັງ? ຈັກທາງໃດຕີນບໍ່ຮູ້ຄືກັນ. ຫຼືວ່າກະໂຕສິ້ນເລີຍບໍ່ນີ້? ແມ່ນ ກະໂຕສິ້ນເລີຍ. ໂອ້ ປານີດຄັກເນາະ ແຮນເມດຄັກ ພາສາອັງກິດເອີ້ນແຮນເມດ. ໂຕໄມ້ສະຫຼັບລາຍມັນຫາກບໍ່ຫຼາຍປານໃດນີ້ເນາະ ແຕ່ໂຕນີ້ຫັ້ນຫຼາຍ ໂຕນີ້ນະ. ແມ່ນ. ຫຼາຍຄັກເລີຍ. ແມ່ເປັນຜູ້ເຮັດນີ້? ແມ່ນ. ໂອ້ ພຸ້ນນະ ລາຍບັກງາມໆເລີຍພີ່ນ້ອງເອີຍ. ສົມມຸດວ່າມີຄົນຢາກສັ່ງຊື້ນີ້ ເພິ່ນຂາຍແບບໃດນີ້ນະ? ຂາຍເປັນ ແມັດ ເປັນຜືນ ເປັນຜືນເລີຍ. ເປັນຊຸດເລີຍ. ຊຸດໜຶ່ງເທົ່າໃດເພິ່ນຂາຍນີ້? ຈັກ ດຽວນີ້ບໍ່ຮູ້ເລີຍ ຕອນນັ້ນລາຄາປະມານ 500,000 ຜືນໜຶ່ງ. ອໍ ປະມານຜືນໜຶ່ງ 500,000 ເນາະ ແຕ່ກີ້. ດົນປານໃດລະ ປະມານຈັກເດືອນລະ? ປະມານ 4 ປີເລີຍ. ໂອ້ 4 ປີຄືຫຼັງ. ແມ່ນ. ຊ່ວງນັ້ນ 500,000. ດຽວນີ້ ມື້ນີ້ເຮົາວ່າຈະເດີນທາງໄປໃຫ້ນ້ອງອາໂລະພາໄປພຸ້ນແຫຼະ ທາງອັນນັ້ນ ທາງບ້ານຫຍັງເຮົາຊິໄປນີ້? ບ້ານອາເລົາໃຫຍ່. ອາເລົາໃຫຍ່ເນາະ. ແລ້ວກໍບ້ານຫຍັງຕໍ່ໄປ? ບ້ານຈະລານ. ຈະລານໄປທາງພຸ້ນເນາະ. ໄປເບິ່ງພາບບັນຍາກາດວິຖີຊີວິດ ຢູ່ບ່ອນຫັ້ນເພິ່ນເຮັດຫຍັງອັນນະ ອາລົວະ? ອັນນີ້ນະ ຂໍອະນຸຍາດຖາມ ນີ້ບ່ອນໄກ່ຕອດກິນເຂົ້ານີ້ ເລົ້າເຂົ້າບໍ່ ຫຼືວ່າເຮືອນຄົວ? ແຕ່ເກົ່າ ແຕ່ວ່າເຂົາຍ້າຍແລ້ວ ເຂົາປ່ຽນເຮັດບ່ອນໃໝ່ ບ່ອນນີ້ເຂົາປະ ບ່ອນຕາກເຂົ້າອີກ. ໂອ້ ເຮັດບ່ອນຕາກເຂົ້າ ເພິ່ນຕາກເຂົ້າໃຫ້ແລ້ວເນາະ. ແມ່ນ. ເພິ່ນກໍເຮັດຊ່ອງຢູທູບເດ້ ນ້ອງອາລົວະ ຊື່ຊ່ອງວ່າຈັ່ງໃດ? ວິຖີຊີວິດເຜົ່າບາງກອງ. ວິຖີຊີວິດເຜົ່າບາງກອງ ຝາກໄປຕິດຕາມນ້ອງເພິ່ນເດີພີ່ນ້ອງ. ຕອນນີ້ຜູ້ຕິດຕາມໄດ້ເທົ່າໃດລະ? 600 ປາຍຄົນ. ໂອ້ ກຳລັງເຮັດໃໝ່ເນາະ. ແມ່ນ ກຳລັງເລີ່ມ. ໄປຊັບພອດນ້ອງເພິ່ນເດີພີ່ນ້ອງເດີ. ໂອ້ ແລ້ວເພິ່ນກ່າຍຂັ້ນໄດນີ້ຂຶ້ນບໍ່? ແມ່ນ. ເພິ່ນຊິຂຶ້ນຕາກນະ ເພື່ອຊິຂຶ້ນໄດ້. ຫາກເຈົ້າຂອງຈັກໄປທາງໃດເນາະ ໄກ່ຂຶ້ນໄປຕາກຊ່ອຍນະ. ໂອ້ ນີ້ປູກຕົ້ນຫອມຢູ່ເທິງ ຫອມບົວສະບາຍ ເຮັດຢູ່ເຮັດກິນເນາະ. ອັນນີ້ນີ້ລີກໝູ ລີກຫຍັງເນາະ ລີກງົວເນາະ. ແມ່ນ. ປູກຢູ່ເທິງນີ້ ໝູກັບງົວບໍ່ເຖິງບັດນີ້. ດຽວຕອນແລງເຮົາກັບແລ້ວ ເຮົາຈັ່ງເບິ່ງວິຖີຊີວິດແຖວບ້ານອີກຄັ້ງໜຶ່ງເນາະ. ໂດຍ. ສ່ວນຫຼາຍກາງເວັນນີ້ເຂົາເຈົ້າມັກໄປໄຮ່ໄປສວນໝົດເນາະ. ໄປລ້ຽງງົວລ້ຽງຄວາຍບາງຄົນກໍເນາະ. ດຽວລໍຖ້າທີມງານຈັດສັນທີ່ນັ່ງໃຫ້ນ້ອງອາລົວະ ວ່າທາງໃນລົດເຮົາເຕັມໝົດເລີຍ ມີແຕ່ເຄື່ອງ ມີແຕ່ຂອງ. FC ລະປີດແມ່ນຜູ້ໃດເຮັດນີ້? ນ້ອງເລີຍ ນ້ອງ. ໂອ້ FC ລະປີດເດ້ພີ່ນ້ອງເດ້ ບໍ່ທຳມະດາເດ້. ນີ້ເຂົາເອີ້ນວ່າໄຮໄລເລີຍນະ ຈຸດໄຮໄລຂອງໃຈກາງໝູ່ບ້ານແລ້ວນີ້. ທາງນັ້ນກໍເປັນກະທ່ອມ ປີ 2020 ເຮັດແຕ່ 2020 ພຸ້ນເນາະ ຕອນຍັງຮຽນ. ອ້າຍ ຂໍອະນຸຍາດຖາມອີກຄັ້ງໜຶ່ງ ອາຊີບຫຼັກໆຂອງຄົນບ້ານເຮົານີ້ສ່ວນຫຼາຍແມ່ນຫຍັງ? ເຮັດໄຮ່. ເຮັດໄຮ່ເນາະ. ແລ້ວລ້ຽງສັດເດ? ລ້ຽງສັດ ລ້ຽງງົວ ລ້ຽງຄວາຍ. ງົວຄວາຍເນາະ. ແມ່ນ. ໝູຫຼາຍຢູ່ບໍ່? ບໍ່ ສ່ວນຫຼາຍມັນຕາຍ ຖືກ ສ່ວນຫຼາຍຕາຍ ຖືກພະຍາດ. ໂອ້ ແລ້ວບໍ່ໄດ້ມີແບບວ່າມີການສັກຢາສັກຫຍັງກັນພະຍາດໝູບໍ່? ບໍ່ມີ ຄັນມີແບບນັ້ນລະດີ. ຄັນມີແບບນັ້ນດີເນາະ. ແມ່ນ. ອັນນີ້ເຮົາລ້ຽງຖືວ່າລ້ຽງແບບ ລ້ຽງແບບປ່ອຍຕາມທຳມະຊາດ. ທຳມະຊາດເນາະ ລ້ຽງແບບພື້ນຖານວ່າຊັ້ນຊະເນາະ. ແມ່ນ. ລ້ຽງແບບພື້ນຖານພື້ນບ້ານ. ໂຕໃດຍັງກໍຄືຍັງເນາະ ໂຕໃດຕາຍກໍຄືຕາຍ ຕາຍ ວ່າຊັ້ນຊະ. ໂຕໃດບໍ່ຕາຍແລ້ວກໍຖືວ່າລ້ຽງຕໍ່. ແມ່ນ. ໂຕໃດຕາຍແລ້ວກໍຈົບ. ແມ່ນ. ສ່ວນຫຼາຍເປັນເຜົ່າບາງກອງມາໄດ້ໝູ່ບ້ານນີ້ເນາະ. ເຜົ່າບາງກອງ. ຖືຜີບໍ່? ຖືຜີ. ໂອ້ ແລ້ວບັດນີ້ມີບໍ່ຄົນທີ່ນັບຖືສາສະໜາພຸດຢູ່ບ້ານນີ້? ບໍ່ມີ. ບໍ່ມີເນາະ. ແມ່ນ. ສ່ວນຫຼາຍກໍຖືຜີ. ຖ້ຳກັບພຸດຄືກັນບໍ່? ຖ້ຳບໍ່? ແມ່ນ. ແມ່ນ ຖ້ຳນີ້ຄ້າຍໆແຍກມາແຕ່ພຸດຫັ້ນແຫຼະ. ຖ້ຳນີ້ມີຢູ່ຄົນຖືຖ້ຳເນາະ. ແມ່ນ. ຄືຄົນທີ່ຖືຖ້ຳນີ້ກໍຈະຖືຜີນຳບໍ່? ມີບໍ່? ບໍ່ມີ ແບບນັ້ນ ມີແຕ່ຖ້ຳເລີຍ. ຖ້ຳໂດຍສະເພາະເລີຍເນາະ. ແມ່ນ. ຖ້ຳນີ້ກໍຊິເປັນເຊື້ອສາຍຂອງສາສະໜາພຸດຫັ້ນແຫຼະ ຖ້ຳນີ້. ແມ່ນ. ຜູ້ທີ່ຖືຖ້ຳຈະບໍ່ກ່ຽວກັບໄຫວ້ຜີໄຫວ້ຫຍັງບັດນີ້ເນາະ. ກ່ຽວ. ອໍ ສຶກສາປະດິບດິນ ເປັນບ້ານເກົ່າບ້ານແກ່ເນາະ ບ້ານເຮົາເນາະ. ແມ່ນ. ປີນີ້ແຫຼະເຂົາຍ້າຍ. ໂອ້ ຍ້າຍມາປະມານ 40 ປີນີ້. ຍ້າຍຈາກຝັ່ງນັ້ນ ຝັ່ງເຊຫັ້ນ. ແຕ່ເກົ່າລາວຢູ່ຟາກເຊຝັ່ງນັ້ນ. ແມ່ນ. ເຊຫຍັງຢູ່ຫັ້ນນະ? ເຊສະໝວນ. ເຊສະໝວນເນາະ. ແມ່ນ. ແລ້ວມັນໄຫຼຕົກໄປທາງໃດ? ທາງແກ້ງລີນ. ໂອ້ ໄປທາງແກ້ງລີນ ແລ້ວກໍເຂື່ອນເຊລະນອງ. ໂອ້ ລົງແກ້ງລີນ. ແມ່ນ ທຳອິດແມ່ນເຮືອນບ້ານມັນທາງຝັ່ງນັ້ນ ແຕ່ວ່າໄຟໄໝ້ ໄຟໄໝ້ບ້ານເມື່ອ 40 ປີທີ່ແລ້ວ ເຂົາກໍເລີຍຍ້າຍບ້ານເຮັດຢູ່ນີ້ອີກ. ໂອ້ ແລ້ວກໍຍັງຍ້າຍມາຢູ່ນີ້. ແມ່ນ. ຢູ່ເລີຍບັດນີ້ເນາະ. ຢູ່ເລີຍ. ເຮືອນຊານຫຼັງໃຫຍ່ແລ້ວ ບໍ່ຍ້າຍງ່າຍດອກບັດນີ້. ແມ່ນ. ໂອ້ ສະບາຍດີພໍ່ເຖົ້າ. ໂອ້ ໄມ້ຫຍັງນີ້ເພິ່ນເອີ້ນນີ້? ຈັກແລ້ວກໍບໍ່ຮູ້ເຈົ້າເອີ້ນນີ້. ພາສາລາວເຂົາເອີ້ນໄມ້ພຸງຕິນີ້. ໄມ້ໃຫຍ່ ໄມ້ພຸງໜາໆແບບນີ້ນີ້. ໂອ້ ນີ້ເດ້ ເອົາມອງມາກັ້ງຄັນແນ່ເນາະ ຈັດໄກ່ຂຶ້ນ ໄກ່ຂຶ້ນກໍຖືກມອງນີ້ ປີກິນເລີຍ. ຕົ້ນໝາກມີ້ ຕົ້ນໝາກມີ້ກໍຫຼາຍເນາະ ສັງຫຼັງນະ. ຕົ້ນນັ້ນເຂົາເຮັດເຮືອນໃໝ່ບໍ່ນະ? ແມ່ນ. ໂອ້ ປ້າ ໄມ້ໃຫຍ່ອີ່ຫຼີເນາະ. ໃຫຍ່. ໄມ້ທີ່ເຂົາມາຊິເຮັດອັນປູພື້ນເຮັດຝານະ. ແມ່ນ. ເຂົາເອີ້ນໄມ້ອັນນັ້ນ ໄມ້ໄຜ່ ໄມ້ໄຜ່ບໍ່ ຫຼືໄມ້ພຸງນະ? ຍັງໄມ້ພຸງຢູ່ເນາະ. ໄມ້ໄຜ່ມັນໃຫຍ່. ໜາ. ນ້ຳບາດານເດ້ຈຸດນີ້. ແມ່ນ. ນ້ຳບາດານ. ຕົວນີ້ມັນເປັນໂຄງການ ໂຄງການຫຍັງນະ? ດົນແລ້ວເດ້ນ້ຳບາດານ. ຕັ້ງແຕ່ຍັງນ້ອຍໆ. ໂຄງການຮ່ວມມືລະຫວ່າງຕ່າງປະເທດກັບລັດຖະບານລາວນະ ຕົວນີ້ເນາະ. ແມ່ນ. ເຮັດນ້ຳບາດານນີ້ ຍັງອອກຢູ່ບໍ່ນີ້? ອອກຢູ່. ອອກຢູ່. ໃຫ້ FC ເບິ່ງ. ຊອບ ຊອບ. ອອກຢູ່ບໍ່ນ້ຳນີ້? ໃສຢູ່ບໍ່? ໂອ້ ອອກຢູ່ເນາະ ໃສຄັກເນາະ. ແມ່ນ. ໂອ້. ແມ່ນຫຍັງເຂົາເຮັດຫຍັງອັນນັ້ນນະ? ກວບຫຍັງອັນນັ້ນນະ? ກວບໄກ່? ຄຸມອັນນັ້ນເດ້. ຮະ? ເຂົ້າ ຢ້ານໄກ່ມັນຂຶ້ນ. ໂອ້ ກວບເຂົ້າ. ແມ່ນ. ຢ້ານໄກ່ເຂົ້າເນາະ. ຄຸມເຂົ້າ. ອໍ ໂອ້ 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 ຈະໄດ້ຍ່າງໄປເບິ່ງເຂົາເຈົ້າສານ. ງຽບສະຫງັດເນາະ ຄົນໜີໝົດ ໄປໄຮ່ໄປສວນເບິດ. ໂອ້ ໃຫຍ່ຄັກເລີຍ. ຕົວນີ້ເຂົາຊິເຮັດປູພື້ນມັນບໍ່ນີ້? ແມ່ນ. ຕັ້ງເຮືອນໃໝ່. ໂອ້ ໄມ້ພຸງອັນນີ້. ໄມ້ພຸງ. ໄມ້ພຸງ. ຕົວນີ້ບໍ່ໄດ້ເອົາອອກບໍ່ລູກ? ພໍບໍ່ນີ້? ບໍ່ໄດ້ເອົາອອກກໍໄດ້. ບໍ່ອອກກໍໄດ້ເນາະ. ໂອ້ ທາງນີ້ກໍບັກຫຼາຍແຜ່ນນີ້. ອໍ ແຜ່ນບັກໃຫຍ່ ເບິ່ງ ຄືເບິ່ງ ສອງ ເກືອບຮອດໜ້າ 40 ພຸ້ນໃດ໋ພີ່ນ້ອງ. 38 ໄດ້ແລ້ວນີ້ 38 ເຊັນ. ອໍ ແຕ່ວ່າມຸງສັງກະສີເນາະ. ແມ່ນ. ຝານີ້ເອົາຕົວນີ້ແອ້ມກໍໄດ້ເດ້ນີ້ເນາະ. ໄດ້ຢູ່. ປູພື້ນທົນຂະໜາດນັ້ນ ມັນໜາເດ້. ຈະພາທຸກຄົນໄປເບິ່ງແນວກວບ ກວບບ່ອນຕາກເຂົ້າ. ຫຼາຍໝູ່ບ້ານກະຫຼາຍເຮັດຫຼາຍຜະລິດ ມີຫົວຄິດປະດິດສ້າງຕ່າງກັນເດ້. ບໍ່ລະ ຍັງບໍ່ເຄີຍເຫັນໝູ່ບ້ານໃດທີ່ວ່າສານແບບນີ້ນະພີ່ນ້ອງ. ດຽວພາທຸກຄົນໄປເບິ່ງ. ຂໍອະນຸຍາດ ເພິ່ນຈະມັກປູກອັນຜັກຫອມ ປະເພດຜັກຫອມບໍ່ ປະເພດແນວຢູ່ແນວກິນທີ່ວ່າມັນເປັນພືດຫັ້ນນະ ແລ້ວກໍສັກ ສັກບໍ່ໃຫ້ໄກ່ເຂົ້າ. ນີ້ເຂົາປູກຜັກບໍ່ອັນນີ້ນະ? ເຂົາເຈົ້າປູກຜັກບໍ່? ແມ່ນ ສວນປູກຜັກ. ແລ້ວອັນນີ້ແມ່ນຫຍັງອັນນີ້? ຮ້ານບໍ່ນີ້? ປ້ຳນ້ຳມັນ. ຮ້ານນ້ຳມັນເນາະ ຮ້ານຂາຍນ້ຳມັນ. ປ້ຳພະລັງງານເຊື້ອເພີງ. ໂອ້ ນີ້ເດ້. ໃຫຍ່ເດ້ນີ້ ໃຫຍ່ເນາະ. ກໍເປັນວ່າປາຍພຸ້ນເນາະ. ແມ່ນ. ເຂົາເອົາຫຍັງສານະ? ໄມ້ ໄມ້ຕົວນັ້ນເລີຍ ໄມ້ພຸງອະເນາະ. ແມ່ນ. ໂອ້ ຕົວນີ້ຖືວ່າກວບກະດົງ ຫຼືກວບເຂົ້າທີ່ຕາກໃນແຍງໃນສາດໃນເສື່ອຫັ້ນແຫຼະ. ໄກ່ທີ່ວ່າເຂົ້າບໍ່ໄດ້ເດ້ເນາະ. ແມ່ນ. ໄກ່ໃຫຍ່ ໄກ່ນ້ອຍກໍຊິເຂົ້າໄດ້ຢູ່ ເບິ່ງເອົາໄລ່ເອົາ. ໄກ່ນ້ອຍບໍ່ປານໃດດອກ ມັນກິນກະບໍ່ຄືໄກ່ໃຫຍ່ດອກ. ເຂົາເຮັດບໍ່ ອັນນັ້ນນີ້ ເອົາໄຂ່ບໍ່ໄດ້. ເຂົາເຈົ້າຕາກເຂົ້າໄຮ່ ເຂົ້າໄຮ່ເຂົ້ານາ ທີ່ໄປເກັບກ່ຽວມາຈາກໄຮ່ຈາກສວນ ຕາກແລ້ວກໍເອົາຕົວນີ້ງົມໄວ້. ຫຼາຍຄົນຍັງຕຳເຂົ້າດ້ວຍຄົກມືເນາະ. ແມ່ນ. ແຕ່ວ່າຊ່ວງນີ້ເຂົ້າໃໝ່ເດ້. ອໍ ເຂົ້າໃໝ່ຕ້ອງຕາກແລ້ວກໍຕຳຢູ່ນີ້ກ່ອນ ຈັ່ງໄປສີໄດ້. ອໍ ຄັນຊິສີເລີຍມັນ ສະບາຍດີບ້ານສວນ. ໂອ້ ສານຫຍັງພໍ່ເຖົ້າ? ສານກັບດັກຫາປາເນາະ. ເພິ່ນເລື່ອຍຕອກສານກັບດັກຫາປາ. ໂອ້ ລາວຮູ້ຄວາມລາວຢູ່ບໍ່ອາໂລະ? ຮູ້ຢູ່ ຮູ້ຢູ່ເນາະ. ຮູ້ໜ້ອຍໜຶ່ງ ບໍ່ໄດ້ຮູ້ຫຼາຍ. ອັນນີ້ເພິ່ນເອີ້ນວ່າໄສ້ເດ້ນີ້ ໄສ້ດັກປາ ໄສ້ດັກປາ. ອໍ ສານໄສ້ດັກປາ ເຄື່ອງມືຫາກິນແບບພື້ນບ້ານ ເຄື່ອງມືຈັບປາແບບພື້ນບ້ານ. ໂອ້ ເຮືອນເພິ່ນກໍເຮັດຄັກເນາະ ແໜ້ນໜາດີ ຖາວອນຄັກຂະໜາດເລີຍ. ອາກາດກໍຖືວ່າອົບອຸ່ນດີຢູ່ ລົມພັດເຢັນດີທຸກຄົນເອີຍ. ຜູ້ຄົນໄປໄຮ່ໄປສວນເບິດ ງຽບສະຫງັດ. ມາເບິ່ງເພິ່ນຕາກເຂົ້າພີ່ນ້ອງເອີຍ. ໂອ້ ຄັກຫຼາຍ ຕາກສູງຂະໜາດເນາະ. ບໍ່ຫັກບໍ່ນີ້? ບໍ່ຈັກຄືກັນເນາະ. ຫັກ ຫັກກໍຄືຈົບ ແລ້ວເຮົາຊິເປັນໂທດນຳອີກເດ້ເນາະ. ອັນນີ້ຕາກມື້ນີ້ຖືວ່າແຫ້ງແລ້ວນີ້ເນາະ. ຄັນແດດແຮງ. ອໍ ເມັດບັກໃຫຍ່ ບັກໃຫຍ່ງາມເນາະ ເມັດມັນສີງາມເລີຍ. ໂດຍ ສະບາຍ ໄກ່ບໍ່ເຖິງແລ້ວ ຂຶ້ນຍາກແລ້ວໄກ່ເນາະ ໄກ່ ໝູ ງົວ ຄວາຍ ແບ້ ເປັດ ໄກ່ ໄກ່ ເປັດ ເປັດ ໄກ່. ໂດຍ ຂອບໃຈ. ໝາກກະບົກກໍເຕັມເຮືອນເລີຍເນາະ ໝາກກະບົກນະ ບໍ່ໂທ້ ເອົາມາຫຼາຍແທ້ ເອົາໄວ້ຂາຍເນາະ. ມີຄົນຊື້ກໍຂາຍ. ໃໝ່ໆເລີຍ. ມາ ໝໍນຳມາເອົາບໍ່? ໂອ້ ໝໍບໍ່ຈະໄດ້ເດ້. ອ່ະ ດັບແລ້ວ. ອ່ະ ໂອ້ຍ ງາມເລີຍນີ້ ພໍເລີຍ. ນີ້ ຖ່າຍຮູບ ຖ່າຍຮູບ ຂອບໃຈ. ບໍ່ເປັນຫຍັງ ບໍ່ເປັນຫຍັງ. ອ່ະ ບາຍບາຍ ບາຍບາຍ. ບາຍບາຍເລີຍ ບາຍບາຍເລີຍ. ບາຍບາຍ. ບາຍບາຍເລີຍ. ຄືຕອນນີ້ເຮົາກຳລັງຈັດເຄື່ອງເນາະ ວ່າຈະເອົາໄປໃຫ້ຄອບຄົວໃດ ແລ້ວກໍມີຄົນຂະໜາດເທົ່າໃດຊີ້ນະ. ບັດນີ້ຈັດຄອບຄົວນັ້ນ ບັດນີ້ຈັດຄອບຄົວນັ້ນ ຄອບຄົວເກົ້າຄົນຫັ້ນນະ. ໝາກຫຳໂຕນ. ເອົາ ງາມໆເລີຍ. ເຈົ້ານີ້ ເອົາ ດຽວໆ ເອົາ ຖ່າຍຮູບອັນນີ້ ຖ່າຍຮູບເດີ. ບາຍບາຍ ບາຍບາຍ. ກ້ອງມາໃນນີ້. ໂອ້ ຢ້ານໝາຂຶ້ນໄປ. ບໍ່ ໄກ່ ໄກ່ ຢ້ານໄກ່ຂຶ້ນໄປ. ຢ້ານໄກ່ຂຶ້ນເຮືອນ. ຂຶ້ນເຮືອນບໍ່? ຢູ່ລຸ່ມນີ້ກໍໄດ້ແລ້ວ. ເຈົ້າວ່າເຈົ້າຢາກໄດ້ເກີບຊິຫວາ? ແມ່ນແລ້ວ. ເຈົ້າບໍ່ມີເກີບຫວາ? ຂາດແລ້ວ. ແມ່ນ ຂາດແລ້ວບໍ່ ຫຼື ອໍ ເອົາ ຄືກຸດໂດນນະ. ເກີບເຂົາອັນນີ້ ເກີບຂ້ອຍຄູ່ນີ້ ຂັດເບິ່ງນີ້. ອໍ ອັນ ສີກແລ້ວ. ຝັ່ງນີ້ແຫຼະແມ່ນເກີບເຂົາ. ເອີ ແມ່ນແຫຼະ. ອັນນີ້ແມ່ນເກີບເຈົ້າ. ແມ່ນແຫຼະ ຄູ່ຕົວນີ້ແຫຼະຂ້ອຍປະ. ອໍ ເຈົ້າບໍ່ມີຄູ່ ເຈົ້າເລີຍເອົາຂອງຄົນອື່ນມາ. ແມ່ນແຫຼະ. ອໍ ເຂົາຖິ້ມແລ້ວຂ້ອຍເກັບໄວ້ໃຊ້. ອໍ ອັນນີ້ ເກັບເອົາຂອງເຂົາ. ຂອງຂ້ອຍລະມັນຂາດຢູ່ໃນຫົວ. ອໍ ຂາດເຄິ່ງນີ້ລະຂ້ອຍເອົາເກີບເຂົາມາໃຊ້. ອໍ ບໍ່ແມ່ນ. ແລ້ວຂອງເມຍເຈົ້າກໍມີຫວາເກີບ? ບໍ່ ເກີບນ້ອຍໆລະ. ອໍ ໃສ່ນຳກັນບໍ່ໄດ້ເນາະ. ນັ້ນແຫຼະ. ຈັກຄົນວ່າລູກລະ? ຄັນຊັ້ນກໍປ່ຽນກັນຊັ້ນນະ ຂ້ອຍຊິເອົາຂອງເຈົ້າ ເຈົ້າເອົາຂອງຂ້ອຍເອົາ. ເຈົ້າຢາກໄດ້ ເອົາລອງໃສ່ເບິ່ງ ມັນຖືກ ໃສ່ໄດ້ບໍ່? ພໍ່ແມ່ລາວຢູ່ຫຼັງໃດ? ນີ້ເຮືອນຫຼັງໃຫຍ່ ມີແຕ່ພໍ່ ຫຼັງນີ້ນີ້ຫວາ? ບໍ່ແມ່ນ. ອໍ ແມ່ຕາຍແລ້ວ ເສຍແລ້ວ. ອໍ ມີແຕ່ພໍ່. ໂອ້ ໂອ້ ເປຍເລີຍເນາະ. ພໍດີລະ ເປຍໝາກ 15 ເລີຍ. ໃສ່ໄປຫາສາວນ້ອຍເອົາບັດນີ້ເນາະ. ນັ້ນແຫຼະ. ໂອ້ ງາມເລີຍ. ໂອເຄ ມື້ໜ້າມາ ອ້າຍມາຢາມໃໝ່ຊັ້ນນະ. ມີຫຍັງຄ່ອຍເອົາມາຊ່ວຍເຫຼືອໃໝ່. ໂດຍໆ. ມື້ນີ້ມາກໍມີແຕ່ເທົ່ານີ້ແຫຼະ ບໍ່ໄດ້ມີຫຍັງມາຫຼາຍ. ໂອເຄ ໄປກໍໄດ້ວັນນີ້ເດີ. ຂອບໃຈ. ເອົາ ຂອບໃຈອ້າຍນະ. ຂອບໃຈ ຂອບໃຈອ້າຍ ຂອບໃຈ. ເອີ ອ້າວ ນົບງາມແທ້ ອ້າວ ນົບງາມແທ້ບັດນີ້. ເອົາ ຂອບໃຈ. ເອົາ ຂອບໃຈນະ. ແມ່ນລະ. ເອົາ ໄຟຟ້າກໍບໍ່ມີແລ້ວເນາະ. ບໍ່ໄດ້ເອົາໄຟເຂົ້າເລີຍເຮືອນເຈົ້າເນາະ. ຍັງບໍ່ມີໄຟເທື່ອເນາະ. ເອົາແຕ່ດອກໄຟມາສາກເອົາ. ອໍ ໃສ່ ລະພໍນະ. ໄຕ້ດອກໄຟໄປສາກເອົານຳເຂົາ. ແມ່ນລະ. ແລ້ວເອົາມາໄຕ້ກາງຄືນ ເປີດເຊົ້າໄປສາກຄືເກົ່າ. ນາຈອນ ນາຈອນ ເຂົ້ານັ້ນປະຢູ່ຕາລາງພີຫົກ. ຮະ ແມ່ນຫຍັງເຂົ້າ? ນະເດ້ ນາຈອນຊິດີນະ. ອໍ ຂອງເຂົາເພແລ້ວມາຖິ້ມໄວ້ຢູ່ຫັ້ນ. ມາແລ້ວປະມານບ່າຍ 3 ໂມງເນາະ ເລີ່ມເຫັນຄົນ ເຫັນບໍ່? ປະມານ 3 ໂມງ 4 ໂມງ ຕາມບ່າວລາວສັງເກດ ເຄີຍເຫັນຫຼາຍໝູ່ບ້ານນະ 3-4 ໂມງເຢັນ ຫຼືວ່າ 3-4 ໂມງແລງ ໃນພາສາລາວຫັ້ນລະ ຄົນກໍເລີ່ມກັບເຂົ້າມາພາຍໃນໝູ່ບ້ານລະ. ຕິດຕາມເສັ້ນທາງການເດີນທາງຂອງບ່າວລັດ ແລະ ທີມງານໄດ້ໃນຄລິບຖັດໄປເນາະ. ສຳລັບຄລິບວິດີໂອນີ້ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ຄອມເມັນ ສະແດງຄວາມຄິດເຫັນແດ່ເດີ ເພື່ອເປີດການມອງເຫັນໃຫ້ບ່າວລັດເນາະ. ຫາກະລົງຄລິບເປັນຄລິບທີ 4 ທີ 5 ນີ້ແຫຼະ ຂອງເດືອນທັນວານີ້ ຫາກະຫາຍປ່ວຍໃໝ່ໆ ກະໄດ້ໂອກາດມາເລາະເນາະ. ເອົ້າ ເຈີກັນຄລິບໄປ ຄລິບນີ້ລາທຸກຄົນກ່ອນ ສະບາຍດີ ບາຍບາຍ ບາຍ ບາຍບາຍ ບາຍບາຍ ບາຍບາຍ.